ຊວງປ້ອງກັນຄວາມສະຫງົບໄດ້ຈັດກອງປະຊຸມທາບທາມຮ່າງກົດໝາຍວ່າດ້ວຍກຳລັງປ້ອງກັນຄວາມສະຫງົບ ສະບັບປັບປຸງຢູ່ຂັ້ນສູນກາງໃນວັນທີ 15 ມິຖຸນາ ປີ 2026 ເປັນປະທານໂດຍ ພົນໂທ ວັນທອງ ກອງມະນີ ຄະນະເລຂາທິການສູນກາງພັກ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ມີຮອງລັດຖະມົນຕີ, ຫົວໜ້າ, ຮອງຫົວໜ້າກົມໃຫຍ່, ຮອງວ່າການ ພ້ອມດ້ວຍອະດີດການນຳອາວຸໂສກົມກອງອ້ອມຂ້າງ ແລະ ຄະນະຮັບຜິດຊອບປັບປຸງກົດໝາຍເຂົ້າຮ່ວມ. ໃນກອງປະຊຸມ, ພົນຈັດຕະວາ ອະນຸເດດ ຄູນຄຳ ຫົວໜ້າຫ້ອງວ່າການກະຊວງປ້ອງກັນຄວາມສະຫງົບ ໄດ້ຜ່ານບົດສະເໜີກ່ຽວກັບການປັບປຸງຮ່າງກົດໝາຍດັ່ງກ່າວ, ໄດ້ຍົກໃຫ້ເຫັນຄວາມຈຳເປັນ ແລະ ເຫດຜົນໃນການປັບປຸງກົດໝາຍ, ເຊິ່ງກົດໝາຍວ່າດ້ວຍກຳລັງປ້ອງກັນຄວາມສະຫງົບປະຊາຊົນສະບັບທຳອິດ ແມ່ນໄດ້ປະກາດນຳໃຊ້ໃນປີ 2007, ຕໍ່ມາໄດ້ມີການປັບປຸງຄັ້ງທີໜຶ່ງ ແລະ ຖືກຮັບຮອງປະກາດໃຊ້ໃນປີ 2017 ເຊິ່ງເປັນສະບັບນຳໃຊ້ໃນປັດຈຸບັນ, ໄດ້ເປັນບ່ອນອີງທີ່ສຳຄັນໃຫ້ແກ່ກົມກອງເຫຼົ່າວິຊາສະເພາະ, ນາຍ ແລະ ພົນຕຳຫຼວດຂອງກຳລັງປ້ອງກັນຄວາມສະຫງົບມີຄວາມໜັກແໜ້ນເຂັ້ມແຂງ, ຈັດຕັ້ງເຄື່ອນໄຫວວຽກງານວິຊາສະເພາະ, ການຊີ້ນຳ, ບັນຊາຄຸ້ມຄອງ, ຕິດຕາມ, ກວດກາກຳລັງ ໄດ້ຫັນເຂົ້າສູ່ກົດໝາຍ ແລະ ລະບຽບຫຼັກການເທື່ອລະກ້າວ. ມາຮອດປັດຈຸບັນ, ກົດໝາຍສະບັບດັ່ງກ່າວແມ່ນໄດ້ຈັດຕັ້ງປະຕິບັດເປັນເວລາ 8 ປີ, ເຊິ່ງເຮັດໃຫ້ບາງພາກ, ໝວດ ແລະ ບາງມາດຕາມີເນື້ອໃນບໍ່ສອດຄ່ອງກັບສະພາບຄວາມເປັນຈິງ ແລະ ການເຕີບໃຫຍ່ຂະຫຍາຍຕົວຂອງກຳລັງປ້ອງກັນຄວາມສະຫງົບປະຊາຊົນ. ເພື່ອໃຫ້ມີຄວາມຖືກຕ້ອງ, ສອດຄ່ອງກັບສະພາບຄວາມເປັນຈິງໃນປັດຈຸບັນ, ສະເພາະໜ້າ ແລະ ຍາວນານ. ຜ່ານການປະເມີນຜົນການຈັດຕັ້ງປະຕິບັດກົດໝາຍດັ່ງກ່າວ, ກະຊວງປ້ອງກັນຄວາມສະຫງົບຈຶ່ງມີຄວາມຈຳເປັນຕ້ອງໄດ້ປັບປຸງໃນບາງພາກ, ໝວດ ແລະ ມາດຕາຂອງກົດໝາຍສະບັບດັ່ງກ່າວ ເພື່ອໃຫ້ສອດຄ່ອງກັບສະພາບຄວາມເປັນຈິງຂອງກຳລັງ, ທັງເປັນການຍົກສູງຖານະ, ບົດບາດໜ້າທີ່ການເມືອງຂອງກຳລັງປ້ອງກັນຄວາມສະຫງົບໃຫ້ມີຄວາມເຕີບໃຫຍ່ເຂັ້ມແຂງ, ເປັນການປັບປຸງແບບແຜນວິທີເຮັດວຽກ, ແບບແຜນການຊີ້ນຳ, ບັນຊາຄຸ້ມຄອງ, ຕິດຕາມກວດກາ, ຈັນຍາບັນ, ຈັນຍາທຳຂອງນາຍ ແລະ ພົນຕຳຫຼວດໃນກຳລັງປ້ອງກັນຄວາມສະຫງົບ, ທັງເປັນບ່ອນອີງໃນການຈັດຕັ້ງປະຕິບັດໜ້າທີ່ວຽກງານວິຊາສະເພາະໃນທົ່ວກຳລັງປ້ອງກັນຄວາມສະຫງົບປະຊາຊົນໃຫ້ແທດເໝາະ, ຖືກຕ້ອງ ແລະ ສອດຄ່ອງຂຶ້ນກວ່າເກົ່າໄປຕາມທິດການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍຢ່າງເຂັ້ມງວດເທື່ອລະກ້າວ ໃນການປົກປັກຮັກສາຄວາມສະຫງົບທາງດ້ານການເມືອງ, ຄວາມເປັນລະບຽບຮຽບຮ້ອຍທາງດ້ານເສດຖະກິດສັງຄົມໃຫ້ມີຄວາມຮັບປະກັນ, ເຮັດໃຫ້ປະເທດຊາດມີສະຖຽນລະພາບ, ຄວາມໝັ້ນຄົງ. ສຳລັບໂຄງປະກອບຂອງກົດໝາຍວ່າດ້ວຍກຳລັງປ້ອງກັນຄວາມສະຫງົບປະຊາຊົນ ສະບັບປີ 2017 ປະກອບມີເກົ້າພາກ, ຫົກໝວດ ແລະ 55 ມາດຕາ. ພາຍຫຼັງປັບປຸງກົດໝາຍສະບັບນີ້ປະກອບມີ 10 ພາກ, ແປດໝວດ ແລະ 66 ມາດຕາ. ໃນນັ້ນໄດ້ເພີ່ມເຂົ້າໃໝ່ໜຶ່ງພາກ, ສອງໝວດ, 12 ມາດຕາ ແລະ ປັບປຸງ 46 ມາດຕາ, ຮັກສາເດີມແປດມາດຕາ. ຈາກນັ້ນ, ບັນດາຜູ້ເຂົ້າຮ່ວມກອງປະຊຸມກໍໄດ້ພ້ອມກັນສຸມໃສ່ປະກອບຄຳຄິດຄຳເຫັນຢ່າງກົງໄປກົງມາ ໃສ່ບັນດາເນື້ອໃນ, ພາກ, ໝວດ ແລະ ມາດຕາທີ່ໄດ້ຮັບການປັບປຸງ ແລະ ເພີ່ມເຂົ້າໃໝ່ ເພື່ອເປັນຂໍ້ມູນອັນສຳຄັນໃຫ້ແກ່ຄະນະຮັບຜິດຊອບ ນຳໄປພິຈາລະນາປັບປຸງຮ່າງກົດໝາຍສະບັບນີ້ ໃຫ້ມີຄວາມຖືກຕ້ອງ, ຄົບຖ້ວນ, ສົມບູນ ແລະ ສາມາດນຳໄປຈັດຕັ້ງປະຕິບັດໃຫ້ເກີດຜົນສູງສຸດໃນຕໍ່ໜ້າ.